ໄປທີ່ສະເຫຼີມສະຫຼອງ 88 ປີແຫ່ງການສ້າງຕັ້ງໂຮງຮຽນ ມສ ດຽວໂຕ້ ເຊິ່ງໄດ້ຈັດຂຶ້ນໃນວັນທີ 11 ພະຈິກ 2025 ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ບົວລະພາ ສັນຕິຄົງຄາ ປະທານສະມາຄົມຈີນນະຄອນຫຼວງວຽງຈັນ, ມີປະທານສະມາຄົມຊາວຈີນພົ້ນທະເລປະຈຳລາວ, ຄະນະສິດເກົ່າດຽວໂຕ້, ຄູອາຈານ, ຜູ້ປົກຄອງ, ນ້ອງນັກຮຽນ ແລະ ແຂກຖືກເຊີນ. ທ່ານ ສົມປະສົງ ຈັນທະວົງ ປະທານກຸ່ມໂຮງຮຽນສອນພາສາຈີນທົ່ວປະເທດ, ທັງເປັນປະທານໂຮງຮຽນ ມສ ດຽວໂຕ້ ກ່າວວ່າ ໂຮງຮຽນແຫ່ງນີ້ໄດ້ສ້າງຕັ້ງຂຶ້ນໃນປີ 1937 ເປັນໂຮງຮຽນທີ່ມີການຮຽນການສອນຫຼັກສູດຂອງພາສາລາວ ແລະ ຈີນ, ສ້າງຕັ້ງໂດຍຜູ້ອາວຸໂສຊາວຈີນທີ່ອາໄສຢູ່ນະຄອນຫຼວງວຽງຈັນ, ເຊິ່ງຢູ່ພາຍໃຕ້ການຄຸ້ມຄອງຊີ້ນຳຂອງສະມາຄົມຈີນນະຄອນຫຼວງວຽງຈັນ. ປັດຈຸບັນມີອາຍຸການສ້າງຕັ້ງ 88 ປີ. ໃນໄລຍະເວລາ 88 ປີທີ່ຜ່ານມາ ໄດ້ມີການຍົກຍ້າຍເພື່ອຂະຫຍາຍຕື່ມ ເປັນເວລາເປັນຈຳນວນເຈັດຄັ້ງ. ມາຮອດປີ 1966 ຈຶ່ງໄດ້ຍົກຍ້າຍມາໃນທີ່ຕັ້ງຢູ່ປັດຈຸບັນ. ໃນສົກສຶກສາປີ 2025-2026 ນີ້, ໂຮງຮຽນມີຈຳນວນພະນັກງານຄູອາຈານທັງໝົດ 215 ຄົນ. ຜ່ານມາໄດ້ຮັບຄວາມຊ່ວຍເຫຼືອສະໜັບສະໜູນຈາກລັດຖະບານລາວ, ລັດຖະບານຈີນ ກໍຄືຫ້ອງການຊາວຈີນພົ້ນທະເລແຫ່ງສາທາລະນະລັດປະຊາຊົນຈີນ, ສູນແລກປ່ຽນ ແລະ ຮ່ວມມືດ້ານພາສາຂອງກະຊວງສຶກສາທິການ ແລະ ກິລາ ສາທາລະນະລັດປະຊາຊົນຈີນ, ສະຖານເອກອັກຄະລັດຖະທູດຈີນປະຈຳລາວ, ຊາວຈີນຜູ້ອາວຸໂສ ແລະ ນິສິດເກົ່າໂຮງຮຽນ, ເຊິ່ງໃນແຕ່ລະປີຍັງໄດ້ສົ່ງຄູອາຈານມາຊ່ວຍເຫຼືອການສິດສອນພາສາຈີນຫຼາຍສິບຄົນ, ເຮັດໃຫ້ນ້ອງນັກຮຽນທີ່ມີພື້ນຖານຄວາມຮູ້ພາສາຈີນທີ່ແຂງແກ່ງ ສາມາດໄປສຶກສາຮຽນຕໍ່ຊັ້ນປະລິນຍາຕີຢູ່ປະເທດຈີນໄດ້ຢ່າງສຳເລັດ. ເລີ່ມຕັ້ງແຕ່ປີ 2004 ເປັນຕົ້ນມາ, ໂຮງຮຽນໄດ້ປູກຝັງນ້ອງນັກຮຽນຈົບຊັ້ນມັດທະຍົມຕອນປາຍເປັນຈຳນວນທັງໝົດ 1,724 ຄົນ ແລະ ໄດ້ສົ່ງຕໍ່ສຶກສາຮ່ຳຮຽນຊັ້ນປະລິນຍາຕີຢູ່ປະເທດຈີນເປັນຈຳນວນ 516 ຄົນ. ນັກສຶກສາອີກຈຳນວນຫຼາຍກໍໄດ້ເຂົ້າເຮັດວຽກຕາມຂະແໜງການພາກສ່ວນຕ່າງໆ ເພື່ອນຳໃຊ້ວິຊາຄວາມຮູ້ທີ່ຕົນໄດ້ສຶກສາມາເຂົ້າໃນການປະກອບສ່ວນພັດທະນາບ້ານເກີດເມືອງນອນຂອງຕົນ. ສຳລັບແຜນການປະຕິບັດວຽກງານໃນ 5 ປີຕໍ່ໜ້າຂອງໂຮງຮຽນ ມສ ດຽວໂຕ້ ແມ່ນຈະປຸກສ້າງອາຄານຫຼັງໃໝ່ ທົດແທນອາຄານຫໍສະໝຸດຫຼັງເກົ່າ ໃຫ້ເປັນອາຄານສີ່ຊັ້ນ ເພື່ອນຳໃຊ້ເປັນຫ້ອງການຄູລວມ, ຫໍສະໝຸດ ແລະ ຫໍພິພິທະພັນປະຫວັດສາດໂຮງຮຽນ, ປຸກສ້າງອາຄານຮຽນອະນຸບານ ແລະ ອາຄານຫ້ອງການບາງພາກສ່ວນຫຼັງໃໝ່ ທົດແທນຫຼັງເກົ່າ, ສ້າງຕັ້ງໂຮງຮຽນວິຊາຊີບດຽວໂຕ້ ແລະ ອື່ນໆ. ກິດຈະກຳໃນການສະເຫຼີມສະຫຼອງວັນສ້າງຕັ້ງຄັ້ງນີ້ປະກອບມີການສະແດງສິລະປະວັນນະຄະດີຂອງຄູອາຈານ, ນ້ອງນັກຮຽນພາຍໃນ ມສ ດຽວໂຕ້, ເຊິ່ງໃນການສະແດງບົດຟ້ອນທີ່ສະແດງເຖິງວັດທະນະທຳຈີນ, ລາວ ທີ່ສ້າງຄວາມເບີກບານມ່ວນຊື່ນໃຫ້ແກ່ຜູ້ເຂົ້າຮ່ວມ. ນອກຈາກນັ້ນກໍຍັງມີການສະແດງຮູບພາບຜົນງານການເຄື່ອນໄຫວ, ການຈັດຕັ້ງປະຕິບັດຕະຫຼອດ 88 ປີຜ່ານມາຕື່ມອີກ.